ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ມື້ນີ້ສາວຕີບຊິເຂົ້າຄົວພີ່ນ້ອງ ຊິມາເຮັດອັນນັ້ນເນາະ ເຮັດກິນແລງພີ່ນ້ອງ ກໍຄືຊິເຮັດອີ່ຫຍັງວະ ຕົ້ມກໍລະນີພີ່ນ້ອງ. ນີ້ເດ້ ອັນນີ້ຄືເຮົາແຊ່ໄວ້ເນາະ ລູກກໍລະນີ ບໍ່ຮູ້ວ່າທາງໄທເພິ່ນເອີ້ນອີ່ຫຍັງພີ່ນ້ອງ. ມັນຈະເປັນຫຼອດເປັນຫຼອດນະ ກໍລະນີເນາະ ບ້ານເຮົາເອີ້ນ. ສະແມ່ເພິ່ນໄປປາກເຊມາພີ່ນ້ອງ ກໍເລີຍວ່າເພິ່ນຫັ້ນສັ່ງອັນນັ້ນໄວ້ນຳເຂົາເນາະ. ນີ້ແຫຼະກໍລະນີ ເຂົາກໍເລີຍມາສົ່ງແຕ່ມື້ນັ້ນພຸ້ນແຫຼະ. ເພິ່ນໄປເຊ ມື້ນີ້ກໍເລີຍວ່າຢາກກິນຕົ້ມກໍລະນີພີ່ນ້ອງ ສາວຕີບກໍຊິມາເຮັດໃຫ້ເພິ່ນກິນເນາະ. ຕອນນີ້ກຳລັງຕັ້ງໝໍ້ນ້ຳຊຸບພີ່ນ້ອງ ໃສ່ອັນນີ້ນຳກ່ອນ ເລືອດໝູ ຫຼືວ່າເລືອດໄກ່ບໍ ເຮົາກໍບໍ່ຮູ້ເນາະ ຊື້ຢູ່ຕະຫຼາດພີ່ນ້ອງ. ຕອນນີ້ກຳລັງຕົ້ມນ້ຳຊຸບເດືອດພີ່ນ້ອງ ຊຸບກະດູກໝູເດີພີ່ນ້ອງ. ແຊບຢູ່ເດີ. ເພິ່ນໄປປາກເຊພີ່ນ້ອງ ກໍຄືໄປຊື້ອັນນັ້ນເນາະ ຊື້ຜຸຍມາໃສ່ເຂົ້າຢູ່ນາພີ່ນ້ອງ ມັນຍາວ ແລ້ວກໍຊິໃສ່ເຂົ້າເຜົາໃຫ້ມັນໃຫຍ່ໄວ້ນະພີ່ນ້ອງ. ພໍດີວ່ານ້ອງແກ້ວກໍມາແດ່ພີ່ນ້ອງ ມື້ນີ້ກໍພໍດີຢູ່ຄົບໜ້າຄົບຕາເນາະ ໄດ້ອາຫານດີ ຕົ້ມອັນນັ້ນ ນ້ຳຊຸບກໍລະນີ ຫຼືວ່າເຂົ້າປຽກພີ່ນ້ອງ. ບໍ່ຮູ້ວ່າທາງໄທເພິ່ນເອີ້ນອີ່ຫຍັງເລີຍ ດຽວເຮົາຊິໄປເສີດເບິ່ງເນາະວ່າຢູ່ໄທເພິ່ນກໍເອີ້ນຄືກັນບໍ່. ຕອນນີ້ແຊ່ໃຫ້ມັນອ່ອນກ່ອນເນາະ ແລ້ວຈັ່ງເອົາມາລວກ ແລ້ວກໍເອົາລົງນ້ຳຊຸບພີ່ນ້ອງ. ໄປ ດຽວເຮົາພາມາເບິ່ງນ້ຳຊຸບເຮົາ. ສະບາຍດີພີ່ນ້ອງ. ເຮັດຫຍັງກິນ? ມາແຕ່ເຊ ຊື້ກະດູກໝູມາຕົ້ມ ເຮັດຊຸບອັນນັ້ນ ນ້ຳເສັ້ນເໝືອນກັນ ເສັ້ນມັກກະໂຣນີ. ເອີ້ນຍາກເອີ້ນເຢັນເນາະ. ນ້ຳຊຸບມາພີ່ນ້ອງ ບໍ່ທັນຄົນປານໃດ ຕົ້ມກໍລະນີ. ກິນເຂົ້າແລງພີ່ນ້ອງ ມື້ນີ້ນ້ອງແກ້ວມາເນາະ ສະແມ່ເພິ່ນວ່າຢູ່ໄປເກັບກາເຟຫຼາຍເດືອນເຕີບພີ່ນ້ອງ. ບໍ່ທັນໄດ້ເດືອນເນາະ ຫຼາຍທິດ ປະມານ 2 ທິດປາຍເນາະ 3 ທິດ ບໍ່ຮອດເດືອນຊ້ຳ 2 ທິດປາຍ. ເພິ່ນຢາກໄດ້ໂທລະສັບແຮງ ແຕ່ວ່າເງິນລ້ານດຽວໜຶ່ງຊິພໍບໍ່ໂທລະສັບ? ລ້ານດຽວ ໄປ ດຽວເຮົາຊິເຮັດກິນກ່ອນພີ່ນ້ອງ ກິນແລງເນາະ. ໄຟຄືບໍ່ຟົດເວີຍ. ໃຫ້ນ້ອງແກ້ວເປັນຄົນລ້າງຜັກພີ່ນ້ອງ. ພີ່ນ້ອງ ສະບາຍດີພີ່ນ້ອງແດ່ຕິ. ສະບາຍດີພໍ່ແມ່ພີ່ນ້ອງ. ວ້າ ເພິ່ນໄປເກັບກາເຟພີ່ນ້ອງ ປະມານເກືອບເດືອນເນາະ 16 ມື້. ມີແຕ່ສາວຕີບຢູ່ເຮືອນກັບອີ່ແມ່ ແລ້ວກໍທ້າວໂຈນັດ. ມື້ນີ້ເຮົາຊິມາເຮັດກິນແລງ ໃຫ້ນ້ອງແກ້ວເປັນຄົນລ້າງຜັກພີ່ນ້ອງ. ບໍ່ທັນໄດ້ຕົ້ມອັນນັ້ນເດີ ກໍລະນີ ກໍລະນີຍັງແຊ່ໄວ້ຢູ່ເນາະ ຢ້ານມັນນັ້ນເປື່ອຍນະພີ່ນ້ອງ. ໂອ້ຍ ເປັນຫວັດເບົາສຽງຈັ່ງຊີ້ ອັນນີ້ໄຂ້ຫວັດຍັງບໍ່ທັນເຊົາເທົ່າໃດມື້ກໍໄດ້. ຢູ່ກູເຢັນເປັນເຢັນກໍຍັງບໍ່ເປັນ. ຕົວນີ້ເຮົາຊິຕົ້ມນ້ຳອັນນັ້ນ ລວກອັນນັ້ນ ນີ້ນ້ຳຊຸບເຮົາ ໃສ່ກ່ອນເດືອດພີ່ນ້ອງ. ຖ້າເບິ່ງຕອນລວກອັນນີ້ເນາະ ຈັກໜ້ອຍນ້ຳຟົດແລ້ວເຮົາກໍຊິລວກ. ແຕ່ວ່າໃຫ້ນ້ອງແກ້ວເປັນຄົນລ້າງຜັກ ຜັກຫອມປົ່ນພີ່ນ້ອງ ກິນກັບແບບດຽວກັບອັນນັ້ນເນາະ ພວກເຂົ້າປຽກ ພວກເຝີຫຍັງຫັ້ນແຫຼະ. ອັນນີ້ກໍລ້າງຄືກັນເດີ ສະຫຼັດແດ່ ກິນກັບກະປິເນາະ. ກະປິມີຢູ່ບໍ່ເດ? ເປັນສາວແລ້ວພີ່ນ້ອງ ໃຫຍ່ກວ່າສາວ ໃຫຍ່ກວ່ານ້າສາວແລ້ວເນາະ ເຮັດວຽກເປັນແລ້ວເດ້ ຫາເງິນເປັນແລ້ວ ບັດນີ້ຢາກໄດ້ຫຍັງກໍຫາເອງແຫຼະ ໃຫຍ່ແລ້ວ ຫາເງິນລ້ານດ້ວຍຕົວເອງ. ລ້ານໜຶ່ງຊິພໍບໍ່ໂທລະສັບ? ຢາກໄດ້ໂທລະສັບ ໃຫ້ບໍ່ໄດ້ ຈະເອົາໄປເດ້ ມັນກໍເຫຼືອລ້ານແປດ ມັນຊິພໍບໍ່ໂທລະສັບ? ເພິ່ນຢາກໄດ້ໂທລະສັບໃໝ່ ໂທລະສັບເພິ່ນມັນຕາຍ ມັນແຕກ ຊິພາໄປຊື້ ມັນຊິໄດ້ລະບໍ່? ເງິນບໍ່ພໍກໍບໍ່ໄດ້ເດີ. ອົດເອົາ ອອກໜ້າໄປໄດ້ ຊິໄປຊື້ໃຫ້ດອກ ວັນເສົາວັນທິດຈັ່ງໄປ ອົດເອົາ. ນີ້ກໍວັນພຸດ ພະຫັດ ມື້ອື່ນມື້ຮື. ໄປ ດຽວລ້າງຜັກກ່ອນພີ່ນ້ອງ. ນ້ຳຟົດເດີພີ່ນ້ອງ. ສາວຕີບຊິເອົາອັນນີ້ ກັນອັນນີ້ລົງໄປຕົ້ມເລີຍ. ອ້າວ ໃສ່ມືເດີພີ່ນ້ອງເອີຍ. ມາລ້າງສະອາດແບບຊິກິນເອງເນາະ. ຕົ້ມໃຫ້ມັນອັນນັ້ນ ເປື່ອຍພີ່ນ້ອງ. ອາດຈະເປັນອັນໃຫຍ່ຂຶ້ນເນາະ ຖ້າມັນສຸກນະ ມັນຈະໄຂ່ຂຶ້ນ. ແມ່ນຊະບໍ່? ໃຫຍ່ ມັນຊິຍືດອອກເອງມັນ. ວ ຊອຍຜັກ ຊອຍນ້ອຍໆເດີເຮີ້ຍ ຊອຍໃຫຍ່ໄດ້ເຮີ້ຍ. ມີຈະບໍ່ເຂົ້າ. ແລ້ວເບິ່ງຕອນເຮົາກິນຊະເນາະພີ່ນ້ອງ. ແລ້ວແລ້ວພີ່ນ້ອງ ເຮົາຊິຕັກໃສ່ຖ້ວຍເນາະ ເພາະວ່າເຮົາຕົ້ມ ຢູ່ ຂ້າງຂຶ້ນຢູ່ບໍ່? ມັນຮ້ອນເລີຍນະ ກິນຮ້ອນຫຼາຍ ຄວັນຕວດໆຢູ່ເດ້ ຄວັນຕວດໆຢູ່. ຕັກໄວ້ຢູ່ຕອນ ຕັກໄວ້ໜ້ອຍໜຶ່ງ ແຕ່ມັນບໍ່ພໍກັນກິນ. ເອີ ອັນນີ້ກໍມີ ທຸກຄົນ ກິນກັບເຂົ້າ ຢາກເຂົ້າແຮງ ຢາກກິນເຂົ້າແຮງ. ເອົາໃສ່ນ້ຳອີກ. ເຈົ້ານັດ ມາເອົາ ເຈົ້ານັດ. ຕົ້ມແບບນີ້ກໍງ່າຍເນາະພີ່ນ້ອງ ບໍ່ໄດ້ລວກຫັ້ນນະ ບໍ່ໄດ້ລວກແບບເຜີ. ເອົາ ໃສ່ເດັດ ຕອນບ່ວງ ຕອນບ່ວງ. ສະບາຍດີພີ່ນ້ອງເດີ ເບິ່ງໃຫ້ມາພີ່ນ້ອງ. ສະບາຍດີພີ່ນ້ອງ. ໂອ້ຍ ໂຈ້ ໄປອ່ານປະຕູທີ່ໄປ ຕັກກ່ອນລະຖ້ວຍ ລະຖ້ວຍພີ່ນ້ອງ. ໄອ້ດິນເມືອລະບໍ່? ເມືອລະ. ເອີ ມັນກິນນ້ຳ ເມືອລະ. ເຫັນວ່າທີມນີ້ໄດ້ຊະນະກໍໃສ່ເບິດມື້. ເສື້ອກໍດີ. ເອີ ສາມ ສອງ ເຊັງເລີຍ. ເອົາໃຫ້ອີ່ພໍ່ກັນ ກະດູກ ແມ່ ອີ່ໃຫຍ່ແລ້ວກໍ ແມ່ ມີບ່ວງມາຈັບ ຕອນຫຼາຍໆ ພີ່ນ້ອງ. ເອົານ້ຳມັນ ເອົາມາ ເອົາ ພໍ່ມາ ເອົາມາ ເອົາ ເອົາໄປໃຫ້ອີ່ພໍ່ໂລດ. ໂຈ້ ມາເອົາໃຫ້ອີ່ພໍ່ແດ່ໂຈ້. ນ້ຳສຸກປະຈັກຄືຍັງບໍ່ໄດ້ແກ້ວ ເອົາໄປຊະ ຖ້ວຍນຳ ເອີ ບ່ວງນຳ. ເອົາແກ້ວກ່ອນ ບໍ່ຕ້ອງໃສ່ໄມ້ທູເນາະ ກິນອັນນີ້ ວ່າ ໃສ່ບ່ວງເອົາ ໃສ່ແຕ່ບ່ວງເອົາ. ນີ້ ມາແລ້ວນະຄະ. ອີ່ພໍ່ສະບາຍດີກ່ອນເດີວ່າພໍ່. ເຂົ້າແລ້ວພີ່ນ້ອງ. ພໍ່ ສະບາຍດີກ້ອງນີ້ຕິ. ສະບາຍດີພີ່ນ້ອງ ສະບາຍດີ. ເຂົ້າກັບກ້ວຍ ກ້ວຍຈັບບໍ່ນີ້? ກ້ວຍຈັບ. ໂອ້ ກໍລະນີ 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 ແປວ່າກໍລະນີ ກໍລະນີ ກໍລະນີມັນເປັນແບບພວກມີບັນຫາ ມີເລື່ອງກໍລະນີ ກໍລະນີ ແບບວ່າຕົວຈິງ ກໍລະນີ ຫຼາຍໆ ປາອິວບໍ່ໄດ້ນຳ ນ້ຳອິວບໍ່? ອິວອະໄລນະ? ຕັ້ງປະຈຳເດີ ສີດຳຫະ ເອີ ຂອງຂ້ອຍ. ມາພີ່ນ້ອງ ເປັນຂອງຂ້ອຍ ເປັນຂອງສະກຽວ ໃສ່ນ້ຳສີນ້ຳປາບໍ່ມາ? ມັນນົວແລ້ວ ມັນນົວແລ້ວ. ໄປ ໄປປຸງ ມັນບໍ່ຫຼາຍ. ໄປພີ່ນ້ອງ ເອົາ ມັນຊິເປັນອີ່ຫຍັງ? ມາເບິ່ງສີໜ້າຕົ້ມກໍລະນີ ໂອ້ ເຮົາກໍເອົາມືເອົາແລ້ວ ໃສ່ນ້ຳຕານປຸງຄືເກົ່າເນາະພີ່ນ້ອງ ປຸງແບບດຽວກັບເຝີກັບເຂົ້າປຽກເລີຍເນາະ. ແຊບບໍ່ໂຈ້? ແຊບ ແຊບເບິດທຸກຢ່າງ. ຫິວເຂົ້າ ຫິວເຂົ້າຢູ່ເນາະ. ເຈົ້ານາ ດຽວຊິຕັ້ງກ້ອງກ່ອນພີ່ນ້ອງ. ຕອນພີ່ນ້ອງແມ່ຕິໂຈນາ ມາເລີຍພີ່ນ້ອງ. ໂອ້ຍ ໃສ່ໄມ້ຖູສະອາດເນາະ. ແນວບໍ່ແມ່ນແນວໃສ່ ຍັງສະອາດອີກ ຄືເຂົາໃສ່ຄືຫຳ. ມັນກິນ ມັນຈະໄດ້ມັນຈາງບໍ່ ເຄັມ. ເອີຍ ໂດດໂດດ ກິນລົງເບິດຫັ້ນໂດດ ລອງໂດດເອົາ. ໄມ້ຖູນະ ໃສ່ລົງໄປເລີຍຢູ່ໄຫວ. ໃຫຍ່ຕິ ເພິ່ນຍັງໃສ່ໄມ້ຖູບໍ່ເປັນ ແຕ່ຍັງໃສ່ໄມ້ຖູເນາະ. ໃຫຍ່ແຕ່ໂຕເຈົ້ານາ. ລ້າງຈົນເບິດບໍ່ ຜັກຂອງແກ້ວ ລ້າງເບິດ. ໂອ້ຍ ລ້າງຈົນເບິດ ແລ້ວກໍດີ ມັນກະປຸງເພິ່ນຈັກຊິໂດດແລ້ວ. ສາວໆ ເປັນຈັ່ງໃດມາ? ຄືຊອບຊິ ຊິລອງ ກະຢອ ຢາກກິນກະຢອບໍ່? ກະຢອ ເອົາບໍ່? ແຊບໂດດ ຢາກເດີ ແລ້ວລາວກໍກະຢອ ມັນຄືກິນນຳຂ້ອຍເນາະໂຈ. ແຕ່ເງິນອີ່ແມ່ຊື້ຄືເກົ່າ ເອີຍ ກະຢອແຫຼະ ເຕັມຕາລາວກໍເບິດຜູ້ດຽວ ເຮັດໄດ້ຫຼາຍຢູ່ ເຮັດກະຢອເນາະ ຄົນເຮັດກິນ ຄົນເຮັດຈົນບໍ່ໄດ້ກິນ ພັນນຳກໍບໍ່ທັນ. ແມ່ໃສ່ຢອກກໍຢູ່ເຮືອນນີ້ ເຮັດແບບພັນໄວ້ພັນ ເອີ້ນມັນອີສັງກໍມີກວາງ ຄົນດຽວ ເຈົ້າເຫັນໄໝນີ້ ລອງ ນີ້ມາຊິກິນດາຫຼວງ. ກິນກໍໄດ້ເຮີ້ຍ ໄປກິນກໍໄດ້ ກໍໄດ້ ກໍໃນງານດອງ ນັ່ງຜູ້ດຽວ ບິດບໍ່ມົງຄົນກິນ ຫໍ່ດຽວ. ເຂົາກໍບອກໃຫ້ນີ້ກໍບອກ ໄປນະ ໄປໃສ່ຫະ ກໍໃສ່ນ້ຳປາ ໃສ່ນ້ຳຕານກັນ ກໍລາວ ມາເດີພີ່ນ້ອງ. ປາດຸກທ້ອງແນ່ ນັ່ງບໍ່ໄດ້ ຫວັງດີໆ. ຕົ້ມກໍລະນີເນາະ ບໍ່ໄດ້ເຮັດກິນຈັກເທື່ອ ເຮັດກິນຕັ້ງແຕ່ຂ້າວຍັງນ້ອຍພຸ້ນ. ຄົນຄົນດຽວ ໄປໝົດ. ເອີ ບໍ່ມັກກິນປານໃດ ຄູ່ມື້ ໄອ້ຕົ້ມກໍລະນີໃສ່ເຕີ ມັກກິນເປັນໝີ່ເຫຼືອງ. ກໍເລີຍໃສ່ເຕີ ເປັນບາດ ສີດັງຕະຫຼອດຢູ່. ມັນຕ້ອງໄວ້ເລື່ອງດຽວ ເອົ້າ. ບໍ່ມີກະປິກິນກັບຈ້ຳ ພິກດິບກໍບໍ່ໄດ້ຊື້ມາບໍ່? ພິກດິບມັນຄົງຢາກ ພິກບໍ່ໄດ້ຊື້ ຄົງມາບວກ. ກະປິກິນຕັງໝົດກໍບໍ່? ກະປິຕ້ອງກິນຕັງໝົດ. ວ່າບໍ່ຈັກ ໄປລົງກາເຟມີຜູ້ບ່າວມາແລ້ວບໍ່ຈັກ. ມັນຈະເອົາພີ່ອ້າຍໂຈ ຮັລໂຫຼ ໂຈ ແຕ່ມັນຈະທານເຂົ້າສຽງຄືດັງແທ້. ແມ່ນ ໂທລະສັບກໍມັນຊິຕາຍ ມັນໝູນຕຶບໆຢູ່. ແມ່ນບໍ່? ແມ່ແບວໂທມາ. ກິນເຂົ້າເລີຍ ແມ່ ກຳລັງກິນ ກຳລັງກິນ ບໍ່ໄດ້ກິນເຂົ້າ. ແມ່ນເຂົ້າທີ່ຕະຫຼາດ. ມຶງເຂົ້ານະ ໂອ້ ເຂົ້າເຕັມປາກຢູ່. ກໍລະນີນະຄະ ກໍລະນີ ກໍລະນີ ໂທລະສັບກໍມັນຊິຕາຍ. ມັນເບິ່ງດີຕອນມັນ ມີແຕ່ຮະ ຮະ ຮະ. ມັນເປີດແມ່ນເດ້ ກົບ. ເປີດທີ່ເລືອກ. ເພິ່ນອ້າງເງິນກາເຟແມ່ເພິ່ນ ພີ່ນ້ອງ ເພິ່ນໄປເກັບກາເຟມາ. ເອີ ໄດ້ເງິນລ້ານໜຶ່ງ ຊິໄປຊື້ໂທລະສັບ ມັນຊິພໍຢູ່ບໍ່? ພໍອີ່ແມ່ອີກ. ມຶງກໍເວົ້າເອີຍກັບແມ່ມຶງ. ອົດເອົາເລີຍເນາະ ຫາໄດ້ສ່ຳນີ້ ເອົາໄປສ່ຳນີ້ເດ້. ເບິດລະ. ກາເຟອັນບໍ່ໄດ້ຫຼາຍ ກາເຟແບບ ອີ່ມບໍ່ເຈົ້ານັດ? ກາເຟ. ໂຫ ແກງຫົວ. ບໍ່ອີ່ມ. ບໍ່ອີ່ມບໍ່? ບໍ່ອີ່ມກໍໄປລວກເຝີອີກເດ້ ເຝີກໍມີຢູ່. ແນວຕິ ລວກກິນ. ເອີ ເພິ່ນອ້າງເງິນແມ່ ເພິ່ນໄປເກັບກາເຟມາ ສາວແກ້ວ. ໃຫ້ລະຕິແສນໜຶ່ງບໍ່? ນ້ອງຂໍໃຫ້ລະຕິແສນໜຶ່ງ. ກູຊື້ຂະໜົມໃຫ້ມຶງກິນ ມຶງເວັດນີ້ກໍດີ. ຍົວໆຢູ່ພີ່ນ້ອງເອີຍ. ສຽງກ້ອງເດໂທມາຫາເດີ. ດຽວເຮົາປິດຄລິບກ່ອນເດີພີ່ນ້ອງ. ມັກຄລິບນີ້ກໍຢ່າລືມກົດໄລກົດແຊ ເບິ່ງໂຄສະນາໃຫ້ສາວຕີນເດີ. ພໍ້ກັນຄລິບໜ້າພີ່ນ້ອງ. ບາຍບາຍ.